ອາຫານທີ່ບໍ່ຄວນກິນ ຫຼື ຄວນຫຼີກລ່ຽງເພື່ອຮັກສາສຸຂະພາບ ສາມາດແບ່ງອອກເປັນຫຼາຍກຸ່ມຕາມຄວາມສ່ຽງຕໍ່ຮ່າງກາຍດັ່ງນີ້. ອາຫານທີ່ມີຄວາມສ່ຽງຕໍ່ເຊື້ອພະຍາດ ແລະ ແມ່ທ້ອງໄດ້ແກ່ ອາຫານດິບ ຫຼື ປຸງແຕ່ງບໍ່ສຸກ ເຊັ່ນ ລາບເລືອດ, ກ້ອຍປາດິບ ຫຼື ຊີ້ນດິບ ເພາະອາດມີເຊື້ອແບັກທີເຣຍອັນຕະລາຍ ແລະ ມີແມ່ທ້ອງ, ພະຍາດໃບໄມ້ໃນຕັບ. ນອກນີ້ກໍມີຜັກສົດທີ່ບໍ່ໄດ້ລ້າງສະອາດ, ອາດມີສານເຄມີຕົກຄ້າງ ຫຼື ໄຂ່ແມ່ທ້ອງຈາກດິນ ແລະ ນ້ຳ. ສ່ວນນ້ຳດື່ມທີ່ບໍ່ໄດ້ມາດຕະຖານກໍພາໃຫ້ເສຍສຸຂະພາບໄດ້. ຄວນຫຼີກລ່ຽງນ້ຳປະປາທີ່ບໍ່ໄດ້ຕົ້ມສຸກ ຫຼື ນ້ຳກ້ອນທີ່ບໍ່ຮູ້ແຫຼ່ງທີ່ມາທີ່ຊັດເຈນ. ສຳລັບອາຫານທີ່ສົ່ງຜົນເສຍຕໍ່ສຸຂະພາບໃນໄລຍະຍາວ ແມ່ນປະເພດອາຫານທີ່ມີໄຂມັນສູງ ແລະ ຂອງຈືນ. ອາຫານທີ່ຈືນດ້ວຍນ້ຳມັນຊ້ຳ ຫຼື ນ້ຳມັນລາຄາຖືກ ມີໄຂມັນສູງ ເຊິ່ງເພີ່ມຄວາມສ່ຽງຕໍ່ພະຍາດຫົວໃຈ ແລະ ເບົາຫວານ. ອາຫານແປຮູບເຊັ່ນ ໄສ້ກອກ, ໝູຍໍ ຫຼື ຊີ້ນກະປ໋ອງ ເພາະມີປະລິມານໂຊດຽມ ຫຼື ເກືອ ແລະ ສານກັນບູດສູງ. ເຄື່ອງດື່ມທີ່ມີນ້ຳຕານສູງເຊັ່ນ ນ້ຳຫວານ, ນ້ຳອັດລົມ ເຊິ່ງເປັນສາເຫດຫຼັກຂອງພະຍາດອ້ວນ ແລະ ລະດັບນ້ຳຕານໃນເລືອດສູງ. ອາຫານທີ່ມີລົດຊາດເຄັມຈັດ, ການກິນເກືອ ຫຼື ແປ້ງນົວຫຼາຍເກີນໄປ ເພີ່ມຄວາມສ່ຽງຕໍ່ພະຍາດຄວາມດັນເລືອດສູງ ແລະ ພະຍາດໄຕ. ສ່ວນອາຫານທີ່ຄວນລະວັງເປັນພິເສດແມ່ນອາຫານໝັກດອງທີ່ບໍ່ສະອາດ ເຊັ່ນ ປາແດກ ຫຼື ຜັກດອງ ຖ້າຂະບວນການຜະລິດບໍ່ໄດ້ມາດຕະຖານ ອາດມີເຊື້ອຈຸລິນຊີທີ່ເຮັດໃຫ້ເກີດອາຫານເປັນພິດ. ອາຫານທີ່ໃກ້ໝົດອາຍຸ ຫຼື ມີກິ່ນຜິດປົກກະຕິ ຄວນກວດເບິ່ງວັນໝົດອາຍຸ ແລະ ສະພາບຂອງອາຫານກ່ອນກິນສະເໝີ. ຕະຫຼາດກາງຄືນບຶງທາດຫຼວງ ເປັນອີກສະຖານທີ່ທ່ອງທ່ຽວແຫ່ງໃໝ່ຂອງນະຄອນຫຼວງວຽງຈັນ ທີ່ຕັ້ງຢູ່ເມືອງໄຊເສດຖາ ໃຈກາງຕົວເມືອງ ທີ່ຄຶກຄື້ນໄປດ້ວຍເສດຖະກິດ, ຜູ້ຄົນ, ການທ່ອງທ່ຽວ ແລະ ການຄ້າການບໍລິການ, ເປັນຈຸດສູນລວມຂອງຄົນທີ່ມັກສີສັນໃນຕອນຄ່ຳຄືນ. ຄາດວ່າຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ, ລວມທັງນັກລົງທຶນຈາກປະເທດຕ່າງໆ ເພາະນອນຢູ່ໃນເຂດເສດຖະກິດພິເສດບຶງທາດຫຼວງ ທີ່ມີການລົງທຶນຄຶກຄື້ນ. ບັນດາທ່ານທີ່ມາທ່ອງທ່ຽວຢູ່ຕະຫຼາດແຫ່ງນີ້ ຈະໄດ້ຄວາມເບີກບານມ່ວນຊື່ນກັບການສະແດງດົນຕີຂອງສິນລະປິນຊື່ດັງ ທ່າມກາງອາກາດອັນສົດຊື່ນຂອງບຶງທາດຫຼວງທີ່ກວ້າງໃຫຍ່ ແລະ ເຢັນສະບາຍ, ພາໃຫ້ຫຼາຍຄົນຢາກໄປພັກຜ່ອນທ່ອງທ່ຽວໃນຍາມລາຕີທີ່ມີສີສັນພິເສດ. ພາຍໃນຕະຫຼາດກາງຄືນບຶງທາດຫຼວງ ຍັງມີອາຫານຫຼາກຫຼາຍຊະນິດໃຫ້ແຂກຄົນໄດ້ຮັບປະທານ, ພ້ອມກັບຟັງເພງທີ່ມ່ວນຊື່ນ, ເໝາະແກ່ການໄປພັກຜ່ອນກັບໝູ່ເພື່ອນ ຫຼັງຈາກເລີກວຽກງານຕ່າງໆ ຫຼື ຈະພາຄອບຄົວໄປທ່ຽວຫຼິ້ນ, ຮັບປະທານອາຫານຄ່ຳກໍມີບັນຍາກາດທີ່ດີ, ເປັນຕະຫຼາດທີ່ມີສີສັນສວຍງາມ, ຄ້າຍຄືກັບຕະຫຼາດກາງຄືນແຄມຂອງ. ດັ່ງນັ້ນ, ຖ້າຫາກທ່ານຢາກໄປປ່ຽນບັນຍາກາດ, ໄປສຳຜັດກັບອາກາດແຄມບຶງທີ່ກວ້າງໃຫຍ່, ກໍສາມາດພາຄອບຄົວໄປທ່ຽວຊົມໄດ້. ນອກຈາກອາກາດຈະປອດໂປ່ງເຢັນສະບາຍແລ້ວ, ຍັງຈະໄດ້ສຳຜັດກັບສີສັນໃໝ່ຂອງຕົວເມືອງນະຄອນຫຼວງວຽງຈັນ ທີ່ມີການພັດທະນາທາງດ້ານການທ່ອງທ່ຽວອີກດ້ວຍ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 1886 ຫາ 1 ພຶດສະພາ 2026 ໃນວັນທີ 29 ເມສາ 2026 ທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມຊຸກຍູ້ບັນດາຫົວໜ່ວຍແຮງງານພາຍໃນນະຄອນຫຼວງວຽງຈັນ ເພື່ອຕິດຕາມສະພາບການອອກແຮງງານ ແລະ ການໃຫ້ກຳລັງໃຈແກ່ກຳມະກອນລາວ. ໃນການລົງເຄື່ອນໄຫວຄັ້ງນີ້, ທ່ານຮອງລັດຖະມົນຕີພ້ອມຄະນະ ໄດ້ເຂົ້າຢ້ຽມຢາມສອງຫົວໜ່ວຍແຮງງານທີ່ສຳຄັນຄື ບໍລິສັດໂຮຢາລາວຈຳກັດ ແລະ ບໍລິສັດຈົງທຸ່ມໂຊລາເຕັກໂນໂລຊີລາວຈຳກັດຜູ້ດຽວ. ໃນແຕ່ລະແຫ່ງ, ທ່ານໄດ້ຮັບຟັງການລາຍງານໂດຍສັງເຂບກ່ຽວກັບສະພາບການດຳເນີນທຸລະກິດ, ການຄຸ້ມຄອງແຮງງານ ແລະ ການຈັດຕັ້ງປະຕິບັດນະໂຍບາຍຕ່າງໆຕໍ່ຜູ້ອອກແຮງງານ. ພ້ອມນີ້, ທ່ານຍັງໄດ້ລົງຢ້ຽມຢາມຂັ້ນຕອນການຜະລິດ ແລະ ພົບປະໂອ້ລົມກັບກຳມະກອນຢ່າງໃກ້ຊິດ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ພົງໄຊສັກ ອິນທາລາດ ໄດ້ກ່າວວ່າ, ບັນດາຜູ້ປະກອບການ ຫຼື ຫົວໜ່ວຍແຮງງານ ແລະ ຜູ້ອອກແຮງງານທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢ່າງມີຄວາມຮັບຜິດຊອບສູງ, ເຊິ່ງປັດຈຸບັນແຮງງານຈະຢູ່ໃນປະເທດໃດກໍຕາມ, ລວມທັງຢູ່ປະເທດລາວຂອງພວກເຮົາ, ແຮງງານແມ່ນມີຄວາມໝາຍຄວາມສຳຄັນຫຼາຍຕໍ່ການຕັດສິນການຂະຫຍາຍຕົວທາງດ້ານ ທ່ານ ບົວເງິນ ຫຸມໄຊຍະພົມ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ ໄດ້ເດີນທາງລົງກວດກາໂຄງການກໍ່ສ້າງຂົວເບຕົງເສີມເຫຼັກສອງແຫ່ງຢູ່ເມືອງຄຳ, ເຊິ່ງທ່ານ ຈັນສະໝອນ ທຳມະວົງ ປະທານບໍລິສັດບ້ານນາພັດທະນາກໍ່ສ້າງຈຳກັດ ໄດ້ລາຍງານວ່າ ບໍລິສັດໄດ້ເລີ່ມລົງມືກໍ່ສ້າງຂົວສອງແຫ່ງ ມາແຕ່ວັນທີ 6 ເມສາ 2024 ເຖິງວັນທີ 20 ເມສາ 2026, ບັນດາໜ້າວຽກແມ່ນສຳເລັດແລ້ວ 100%. ຂົວສອງແຫ່ງນີ້ແມ່ນນອນ ອນຢູ່ໃນເສັ້ນທາງຫຼວງຂອງເມືອງຄຳ, ເສັ້ນທາງເລກທີ 3904 ບ້ານພູເມືອງ ຫາ ບ້ານບານ. ສອງຂົວມີມູນຄ່າການກໍ່ສ້າງລວມ 540,593 ກວ່າເອີໂຣ, ຄວາມຍາວຂົວທັງໝົດ 54 ແມັດ, ຂົວນ້ຳຊາມຍາວ 24 ແມັດ, ຂົວນ້ຳມັດຍາວ 30 ແມັດ, ໜ້າຂົວລົດແລ່ນກວ້າງ 6 ແມັດ, ທາງຍ່າງ 1.2 ແມັດ, ທາງປູຢາງສອງຊັ້ນ, ເຂົາຂົວທັງໝົດ 200 ແມັດ, ມີຮາວກັນຕົກ ແລະ ອື່ນໆ. ຂົວເບຕົງດັ່ງກ່າວກໍ່ສ້າງດ້ວຍການເທເບຕົງກັບທີ່ ສາມາດຮັບນ້ຳໜັກໄດ້ 25 ໂຕນ ແລະ ອາຍຸການໃຊ້ງານຢ່າງໜ້ອຍ 50 ປີ. ໂອກາດນີ້, ທ່ານ ບົວເງິນ ຫຸມໄຊຍະພົມ ໄດ້ກ່າວສະແດງຄວາມຊົມເຊີຍທີ່ບໍລິສັດໄດ້ທຸ່ມເທເຫື່ອແຮງ ລົງມືກໍ່ສ້າງສຳເລັດຕາມແຜນການ, ເນື່ອງຈາກອັດຕາເງິນເຟີ້, ນ້ຳມັນແພງ ແລະ ຄ່າຄອງຊີບສູງ, ບໍລິສັດກໍໄດ້ພະຍາຍາມປະຕິບັດການກໍ່ສ້າງສຳເລັດຕາມສັນຍາ, ເຊິ່ງສະແດງເຖິງຄວາມຮັບຜິດຊອບ, ການວາງແຜນ, ການປະສານສົມທົບ, ປຶກສາຫາລືນຳພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ວຽກງານສຳເລັດ. ນອກນີ້, ຂົວດັ່ງກ່າວແມ່ນເປັນໃບໜ້າອັນໃໝ່, ເປັນມູນໃຫ້ພໍ່ແມ່ປະຊາຊົນມີຄວາມສະດວກໃນການນຳໃຊ້ສັນຈອນສະດວກປອດໄພ. ຂໍໃຫ້ຊ່ວຍກັນປົກປັກຮັກສາເພື່ອໃຫ້ຊົມໃຊ້ໄດ້ຍາວນານ. ບໍລິສັດຜະລິດຈຳໜ່າຍເຄື່ອງກິລາ ພິມລາຍ ໄອສະປອດ ສືບຕໍ່ໃຫ້ການສະໜັບສະໜູນເຄື່ອງນຸ່ງກິລາພິມລາຍງາມໆ ຈຳນວນ 40 ກວ່າຊຸດ, ລວມມູນຄ່າຫຼາຍກວ່າ 10 ລ້ານກີບ ໃຫ້ແກ່ກຸ່ມນັກກິລາສາຍຂ່າວກິລາ ຫຼື ລາວສະປອດມີເດຍ ເພື່ອສືບຕໍ່ເຄື່ອນໄຫວອອກກຳລັງກາຍ, ສ້າງກິດຈະກຳຮ່ວມກັບບັນດາພາກສ່ວນຕ່າງໆ ທັງພາກລັດ, ເອກະຊົນ ປະຈຳປີ 2026 ເພື່ອສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ. ພິທີມອບຮັບເຄື່ອງກິລາຄັ້ງນີ້ ໄດ້ຈັດຂຶ້ນໃນວັນທີ 12 ມີນາ 2026 ທີ່ສະໜາມກິລາກາງມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ເປັນການກ່າວມອບໂດຍທ່ານ ໄພລະຄອນ ບຸນວິຊຽນ ຫຼື ປະທານໄອ ປະທານບໍລິສັດຜະລິດ ແລະ ຈຳໜ່າຍເຄື່ອງກິລາພິມລາຍ ໄອສະປອດ. ຕາງໜ້າກ່າວຮັບແມ່ນທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີທ່ານ ສຸກສາຄອນ ສີປະເສີດ ຜູ້ອຳນວຍການສູນໂຄສະນາຂ່າວສານການສຶກສາ ແລະ ກິລາ ແລະ ຄະນະບໍລິຫານງານກຸ່ມນັກກິລາ ສາຍກິລາ ຕະຫຼອດຮອດສະມາຊິກສື່ມວນຊົນທຸກພາກສ່ວນເຂົ້າຮ່ວມເປັນສັກຂີພິຍານ. ບໍລິສັດຜະລິດຈຳໜ່າຍເຄື່ອງກິລາພິມລາຍ ໄອສະປອດ ໄດ້ໃຫ້ການສະໜັບສະໜູນເຄື່ອງກິລາພິມລາຍ ສົ່ງເສີມກຸ່ມນັກຂ່າວສາຍກິລາເຄື່ອນໄຫວຂະບວນການມາໄດ້ເກືອບ 10 ປີແລ້ວ ເພື່ອສ້າງໂອກາດໃຫ້ບັນດານັກຂ່າວສາຍກິລາໄດ້ພົບປະແລກປ່ຽນປະສົບການດ້ານການເຮັດຂ່າວ ແລະ ຖ່າຍຮູບ ໂດຍເອົາກິລາເປັນສື່ກາງ, ພ້ອມກັນສ້າງໃຫ້ມີສຸຂະພາບແຂງແຮງ, ກາຍເປັນກະບອກສຽງສຳຄັນໃຫ້ແກ່ສັງຄົມລາວຕະຫຼອດໄປ. ຫຼັງຈາກພິທີມອບຮັບສຳເລັດແລ້ວ, ກໍໄດ້ມີການແຂ່ງຂັນເຕະບານ ນັດກະຊັບມິດ ລະຫວ່າງ ໄອສະປອດ ພົບກັບກຸ່ມນັກກິລາສາຍຂ່າວກິລາ. ຜ່ານການແຂ່ງຂັນປາກົດວ່າທັງສອງທີມສະເໝີກັນ 7 ຕໍ່ 7 ປະຕູ. ພິທີໄດ້ຈັດຂຶ້ນໃນວັນທີ 29 ເມສາ 2026 ທີ່ບ້ານດອນແກ້ວ, ເມືອງໄຊ, ແຂວງອຸດົມໄຊ, ໂດຍການເປັນປະທານຂອງທ່ານ ສຸລິນ ມິດຕະພາບ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງອຸດົມໄຊ, ມີບັນດາຜູ້ຕາງໜ້າຈາກພະແນກການອ້ອມຂ້າງແຂວງ, ຜູ້ປະກອບການ, ຊາວຄ້າຂາຍ, ພະນັກງານລັດຖະກອນ, ນັກຮຽນ, ນັກສຶກສາ ແລະ ແຂກທີ່ມີກຽດເຂົ້າຮ່ວມ. ທ່ານ ສຸລິນ ມິດຕະພາບ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ຄວາມສຳຄັນຂອງວັນຊັບສິນທາງປັນຍາໂລກ ເພື່ອປຸກຈິດສຳນຶກໃຫ້ມວນຊົນເຂົ້າໃຈເຖິງບົດບາດຂອງສິດທິບັດ, ລິຂະສິດ, ເຄື່ອງໝາຍການຄ້າ ແລະ ການອອກແບບອຸດສາຫະກຳໃນການຊຸກຍູ້ຫົວຄິດປະດິດສ້າງ ແລະ ການພັດທະນາເສດຖະກິດສັງຄົມ. ທ່ານຍັງໄດ້ເນັ້ນໜັກເຖິງຜົນສຳເລັດຂອງວຽກງານຊັບສິນທາງປັນຍາຢູ່ແຂວງອຸດົມໄຊ ທີ່ຕິດພັນກັບທ່າແຮງຂອງແຂວງ, ໂດຍສະເພາະແມ່ນການພັດທະນາພະລັງງານສະອາດ, ເຊິ່ງປັດຈຸບັນມີເຖິງ 15 ໂຄງການ, ພົ້ນເດັ່ນແມ່ນໂຄງການພັດທະນາພະລັງງານແສງຕາເວັນຂອງບໍລິສັດ CGN ທີ່ມີກຳລັງຕິດຕັ້ງ 1,000 ເມກາວັດ, ຖືວ່າໃຫຍ່ທີ່ສຸດໃນອາຊຽນ. ນອກຈາກນີ້, ຍັງໄດ້ຊຸກຍູ້ການຈົດທະບຽນເຄື່ອງໝາຍການຄ້າໃຫ້ແກ່ SME ແລະ ການປົກປ້ອງຖິ່ນກຳເນີດສິນຄ້າ ເຊັ່ນ ຊາອຸດົມໄຊ, ໝາກແໜ່ງ ແລະ ຜະລິດຕະພັນຫັດຖະກຳຕ່າງໆ ເພື່ອສ້າງມູນຄ່າເພີ່ມໃຫ້ແກ່ສິນຄ້າທ້ອງຖິ່ນ. ພິທີສະເຫຼີມສະຫຼອງໃນຄັ້ງນີ້ ຍັງໄດ້ສ້າງບັນຍາກາດທີ່ຟົດຟື້ນ ດ້ວຍກິດຈະກຳຖາມຕອບວິທະຍາທານກ່ຽວກັບຄວາມຮູ້ດ້ານຊັບສິນທາງປັນຍາ ເພື່ອໃຫ້ນັກຮຽນ, ນັກສຶກສາ ແລະ ຜູ້ເຂົ້າຮ່ວມໄດ້ເຂົ້າໃຈຢ່າງເລິກເຊິ່ງ ແລະ ກ້າທີ່ຈະສ້າງສັນຜົນງານໃໝ່ໆ. ພ້ອມທັງຮູ້ຈັກປົກປ້ອງສິດຜົນປະໂຫຍດທາງປັນຍາຂອງຕົນເອງ. ວຽກງານຊັບສິນທາງປັນຍາຖືເປັນກຸນແຈສຳຄັນໃນການຫັນເປັນອຸດສາຫະກຳ ແລະ ທັນສະໄໝ, ທັງເປັນການປົກປ້ອງຜູ້ບໍລິໂພກ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນ, ປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງອຸດົມໄຊ ໃຫ້ບັນລຸຕາມຄາດໝາຍທີ່ວາງໄວ້.